ສະບາຍດີ, ໃນມື້ນີ້ເນາະ ຂ້າພະເຈົ້າເອງເນາະ ຈະມາແນະນຳວິທີການປົດລັອກໃຫ້ຄົນໃໝ່ເນາະ. ສຳລັບວິທີການປົດລັອກໃຫ້ຄົນໃໝ່ເນາະ ສຳລັບຫຼາຍໆຄົນເນາະ ທີ່ເປັນສະມາຊິກໃໝ່ເນາະ ອາດຈະຍັງບໍ່ທັນເຂົ້າໃຈກ່ຽວກັບການປົດລັອກໃຫ້ຄົນໃໝ່ເນາະ. ໃຫ້ຕິດຕາມເບິ່ງເນາະ ວິທີການປົດລັອກໃຫ້ຄົນໃໝ່. ກໍລະນີຄົນໃໝ່ສະໝັກໄດ້ລະຫັດແລ້ວເນາະ ໃຫ້ກວດຄືນເບິ່ງລະຫັດຂອງເຂົາເຈົ້າເນາະ. ຫຼັງຈາກນັ້ນກໍເຂົ້າໄປຕາມແອັບຂອງຕົນເອງເນາະ, ເຂົ້າໄປບ່ອນນີ້ເນາະ, ຄລິກເຂົ້າໄປຕາມແອັບ WePay ໂດລາເນາະ, ປ້ອນລະຫັດເຂົ້າສູ່ລະບົບແລ້ວຈະເຫັນໜ້າຕ່າງແບບນີ້ເນາະ. ອັນນີ້ຄືແອັບຂອງຂ້າພະເຈົ້າເນາະ. ໃຫ້ເຂົ້າໄປຕາມນີ້ເນາະ, ໃຫ້ເລື່ອນຂຶ້ນເນາະ, ເຂົ້າໄປບ່ອນສະມາຊິກເນາະ, ຈະເຫັນເມນູສະມາຊິກ ແລະ ໃຫ້ເຂົ້າໄປບ່ອນສະມາຊິກ, ຄລິກເຂົ້າໄປປຶບ ແລ້ວຈະເຫັນແບບນີ້ເນາະ, ຈະເຫັນສະມາຊິກໃໝ່ເນາະ, ໃຫ້ຄລິກເຂົ້າໄປຕາມສະມາຊິກໃໝ່, ຄລິກເຂົ້າໄປປຶບ ແລ້ວຈະເຫັນແບບນີ້ເນາະ, ຈະເຫັນຊື່ຫຼາຍໆຄົນເນາະ. ຖ້າວ່າຈະປົດລັອກໃຫ້ຜູ້ໃດນັ້ນ ກໍໃຫ້ກວດຄືນເບິ່ງລະຫັດສະມາຊິກ ແລ້ວກໍຊື່ເນາະ, ໃຫ້ກວດເບິ່ງລະຫັດສະມາຊິກ ແລະ ຊື່ວ່າມັນຖືກຕ້ອງຕາມທີ່ລາວໄດ້ສະໝັກຫຼືບໍ່. ຫຼັງຈາກນັ້ນກໍຄລິກເຂົ້າໄປຕາມລະຫັດຂອງລາວເນາະ, ຄລິກເຂົ້າໄປເລີຍ ແລ້ວຈະເຫັນແບບກຸ່ມ A ແລະ ກຸ່ມ B ເນາະ, ໃຫ້ເລືອກໃສ່ເນາະ. ຖ້າວ່າຈະເລືອກໃສ່ກຸ່ມ B ກໍຄລິກເຂົ້າໄປກຸ່ມ B, ຖ້າວ່າເລືອກໃສ່ກຸ່ມ A ກໍຄລິກເຂົ້າໄປກຸ່ມ A ເນາະ. ເວລາເຮົາຄລິກເຂົ້າໄປປຶບເນາະ ຈະເຫັນຕົກລົງ ແລ້ວໃຫ້ຄລິກຕົກລົງ. ຫຼັງຈາກນັ້ນຖືວ່າການປົດລັອກສຳເລັດເນາະ. ຫຼັງຈາກນັ້ນເງິນໃນຫ້ອງສີແດງຂອງຜູ້ທີ່ປົດລັອກເນາະ ຈະຖືກຕັດໄປ 10,000 ກີບເນາະ, ຈະຖືກຕັດໄປ 10,000 ກີບ ໄປບຳລຸງຮັກສາລະບົບໃຫ້ຄົນໃໝ່ເນາະ. ຫຼັງຈາກນັ້ນກໍເກັບເອົານຳຄົນໃໝ່ນັ້ນກັບຄືນມາເນາະ, ບໍ່ໄດ້ເສຍຫາຍເນາະ ສຳລັບເງິນການປົດລັອກເນາະ. ອັນນີ້ກໍແມ່ນວິທີການປົດລັອກໃຫ້ຄົນໃໝ່ເນາະ, ຖ້າວ່າບໍ່ເຂົ້າໃຈກໍສາມາດຖາມໄດ້ເນາະ, ຊຶ່ງບໍ່ເຂົ້າໃຈບ່ອນໃດເນາະ ສາມາດຖາມໄດ້ເນາະ. ຈະຝາກເບີ WhatsApp ເນາະ ໄວ້ໃຕ້ວິດີໂອນີ້ເນາະ. ຂໍຂອບໃຈຫຼາຍໆເນາະ ທີ່ຕິດຕາມຮັບຟັງເນາະ.